ການຕິດຕາມກວດກາ ແລະ ການປະເມີນຜົນການທົດແທນຊີວະນານາພັນແບບຄົບຖ້ວນ ແມ່ນສ່ວນໜຶ່ງທີ່ສຳຄັນຂອງໂຄງການທົດແທນຊີວະນານາພັນແບບຄົບຖ້ວນ. ການຕິດຕາມກວດກາການທົດແທນຊີວະນານາພັນແບບຄົບຖ້ວນ ແມ່ນວິທີດຽວທີ່ຈະຮູ້ວ່າຜົນໄດ້ຮັບ ຫຼື ການເພີ່ມຊີວະນານາພັນທີ່ພວກເຮົາໄດ້ກຳນົດເປົ້າໝາຍໄວ້ທີ່ພື້ນທີ່ແມ່ນເກີດຂຶ້ນຈິງຫຼືບໍ່ ແລະ ພຽງພໍທີ່ຈະຖ່ວງດຸນການສູນເສຍຊີວະນານາພັນທີ່ເກີດຂຶ້ນຈາກການພັດທະນາ. ນີ້ແມ່ນພາກສ່ວນທີ່ມີຄວາມສຳຄັນໃນການປະເມີນປະສິດທິພາບຂອງການທົດແທນຊີວະນານາພັນແບບຄົບຖ້ວນ. ກ່າວອີກຢ່າງໜຶ່ງກໍຄື ການກຳນົດວ່າການທົດແທນຊີວະນານາພັນເທົ່າເດີມຈະບັນລຸເປັນຢ່າງໜ້ອຍ. ການປະເມີນການທົດແທນຊີວະນານາພັນແບບຄົບຖ້ວນ ເປັນການສົມທຽບການເພີ່ມຊີວະນານາພັນທີ່ເກີດຂຶ້ນຈາກການດຳເນີນການທົດແທນຊີວະນານາພັນແບບຄົບຖ້ວນ ກັບການສູນເສຍຊີວະນານາພັນທີ່ເກີດຂຶ້ນຈາກການພັດທະນາທີ່ກໍ່ໃຫ້ເກີດການທົດແທນ. ໃນວິດີໂອນີ້, ກ່ອນອື່ນ, ພວກເຮົາຈະສົນທະນາປຶກສາຫາລືກ່ຽວກັບການຕິດຕາມກວດກາການທົດແທນຊີວະນານາພັນແບບຄົບຖ້ວນ ແລະ ຈາກນັ້ນຈຶ່ງພິຈາລະນາເຖິງວິທີການນຳໃຊ້ຂໍ້ມູນຈາກການຕິດຕາມກວດກາເພື່ອປະເມີນປະສິດທິພາບຂອງການທົດແທນຊີວະນານາພັນແບບຄົບຖ້ວນໃນຫຼາຍລະດັບ. ໃນວິດີໂອທີ 4 ພວກເຮົາໄດ້ສົນທະນາປຶກສາຫາລືເຖິງວິທີການຄາດຄະເນການເພີ່ມຊີວະນານາພັນໃນອະນາຄົດ ທີ່ພວກເຮົາຄິດວ່າຈະໄດ້ຮັບຈາກການດຳເນີນການທົດແທນຊີວະນານາພັນແບບຄົບຖ້ວນ. ສິ່ງນີ້ແມ່ນກ່ຽວຂ້ອງກັບການສົມທຽບຜົນໄດ້ຮັບທີ່ຄາດຄະເນໄວ້ໃນພື້ນທີ່ທີ່ມີການທົດແທນຊີວະນານາພັນແບບຄົບຖ້ວນ, ເຊິ່ງເປັນຜົນເນື່ອງມາຈາກການດຳເນີນການທົດແທນຊີວະນານາພັນແບບຄົບຖ້ວນ ກັບການຄາດຄະເນເຖິງສິ່ງທີ່ຈະເກີດຂຶ້ນໃນພື້ນທີ່ດັ່ງກ່າວ ໂດຍປາສະຈາກການຊົດເຊີຍທິດສະດີການຂັດແຍ່ງກັບຂໍ້ເທັດຈິງ. ຄວາມແຕກຕ່າງລະຫວ່າງຜົນໄດ້ຮັບກັບການດຳເນີນການທົດແທນຊີວະນານາພັນແບບຄົບຖ້ວນ ແລະ ທິດສະດີການຂັດແຍ່ງກັບຂໍ້ເທັດຈິງ ເຮັດໃຫ້ພວກເຮົາສາມາດຄາດຄະເນຜົນໄດ້ຮັບຈາກການຊົດເຊີຍໄດ້. ກ່າວອີກຢ່າງແມ່ນ, ຄວາມແຕກຕ່າງທີ່ເກີດຂຶ້ນຈາກການດຳເນີນການທົດແທນຊີວະນານາພັນແບບຄົບຖ້ວນ ເມື່ອສົມທຽບກັບສິ່ງທີ່ຈະເກີດຂຶ້ນ ຖ້າຫາກວ່າບໍ່ມີການທົດແທນຊີວະນານາພັນແບບຄົບຖ້ວນ. ການຕິດຕາມກວດກາແມ່ນລວມເຖິງການວັດແທກພື້ນທີ່ທີ່ສາມາດນຳໃຊ້ເພື່ອການກວດສອບການຄາດຄະເນການເພີ່ມຊີວະນານາພັນໃນອະນາຄົດ. ໃນລະຫວ່າງການຕິດຕາມກວດກາ, ພວກເຮົາຈະຕິດຕາມສິ່ງທີ່ເກີດຂຶ້ນເມື່ອພວກເຮົານຳໃຊ້ການທົດແທນຊີວະນານາພັນແບບຄົບຖ້ວນ. ສິ່ງດັ່ງກ່າວນີ້ຮຽກຮ້ອງໃຫ້ຕ້ອງມີການລົງເຮັດວຽກພາກສະໜາມໄປຍັງພື້ນທີ່ທົດແທນຊີວະນານາພັນແບບຄົບຖ້ວນ ແລະ ວັດແທກວ່າລັກສະນະຊີວະນານາພັນທີ່ເປັນຈຸດສຸມຂອງການທົດແທນຊີວະນານາພັນແບບຄົບຖ້ວນນັ້ນແມ່ນຕອບສະໜອງໄດ້ຄືແນວໃດ. ຍົກຕົວຢ່າງເຊັ່ນ, ຖ້າຫາກວ່າການດຳເນີນການທົດແທນຊີວະນານາພັນແບບຄົບຖ້ວນຂອງພວກເຮົາ ມີເປົ້າໝາຍເພື່ອເພີ່ມຂະໜາດຂອງຈຳນວນປະຊາກອນຂອງຊະນິດພັນທີ່ຖືກຄຸກຄາມໃດໜຶ່ງ, ການຕິດຕາມກວດກາຂອງພວກເຮົາອາດຈະປະກອບດ້ວຍການນັບຈຳນວນຂອງຊະນິດພັນດັ່ງກ່າວໃນພື້ນທີ່ຫຼັງຈາກການດຳເນີນການທົດແທນຊີວະນານາພັນແບບຄົບຖ້ວນໄດ້ເລີ່ມຕົ້ນຂຶ້ນ. ຂຶ້ນຢູ່ກັບຂະໜາດພື້ນທີ່ທົດແທນຊີວະນານາພັນແບບຄົບຖ້ວນ ແລະ ການກະຈາຍຂອງຊະນິດພັນພືດໃນພື້ນທີ່, ການຕິດຕາມກວດກາອາດຈະປະຕິບັດໄດ້ໂດຍເລືອກສຸ່ມຕຳແໜ່ງ, ຍົກຕົວຢ່າງການຄົ້ນຫາແບບສີ່ຫຼ່ຽມຈະຕຸລັດ ແລະ ນັບຈຳນວນຊະນິດພັນນັ້ນໆໃນສີ່ຫຼ່ຽມຈະຕຸລັດນີ້ ແລະ ຈາກນັ້ນໃຊ້ຜົນໄດ້ຮັບເຫຼົ່ານີ້ເພື່ອຄາດຄະເນຜົນລວມຂອງຈຳນວນຊີວະນານາພັນດັ່ງກ່າວໃນພື້ນທີ່ທົດແທນຊີວະນານາພັນແບບຄົບຖ້ວນ. ດັ່ງທີ່ໄດ້ສົນທະນາກັນໄວ້ໃນວິດີໂອທີ 4, ຜົນໄດ້ຮັບທີ່ພວກເຮົາວັດແທກໃນພື້ນທີ່ທົດແທນຊີວະນານາພັນແບບຄົບຖ້ວນ ແມ່ນພຽງແຕ່ສ່ວນໜຶ່ງຂອງພາບລວມເທົ່ານັ້ນ. ການປະເມີນແນວທາງການປະຕິບັດທີ່ດີທີ່ສຸດ ຮຽກຮ້ອງໃຫ້ພວກເຮົາຈຳເປັນທີ່ຈະຕ້ອງພິຈາລະນາວ່າ ການປ່ຽນແປງໃນພື້ນທີ່ທົດແທນຊີວະນານາພັນແບບຄົບຖ້ວນ ມີສາເຫດມາຈາກການດຳເນີນການທົດແທນຊີວະນານາພັນແບບຄົບຖ້ວນຫຼາຍໜ້ອຍປານໃດ. ເຊິ່ງນັ້ນໝາຍຄວາມວ່າ ພວກເຮົາຍັງຈະຕ້ອງສົມທຽບກັບການປ່ຽນແປງໃນພື້ນທີ່ທົດແທນຊີວະນານາພັນແບບຄົບຖ້ວນ ກັບການປ່ຽນແປງທີ່ເກີດຂຶ້ນໃນພື້ນທີ່ທີ່ມີການຄວບຄຸມທີ່ຄ້າຍຄືກັນ ທີ່ບໍ່ມີການດຳເນີນການທົດແທນຊີວະນານາພັນແບບຄົບຖ້ວນ. ນີ້ເພື່ອຊ່ວຍໃຫ້ພວກເຮົາສາມາດກວດສອບໄດ້ວ່າ ຂໍ້ສົມມຸດຕິຖານຂອງພວກເຮົາກ່ຽວກັບທິດສະດີການຂັດແຍ່ງກັບຂໍ້ເທັດຈິງດັ່ງກ່າວຖືກຕ້ອງຫຼືບໍ່. ການທົດແທນຊີວະນານາພັນແບບຄົບຖ້ວນ ມັກມີໄລຍະເວລາເຊິ່ງມີຄວາມຈຳເປັນທີ່ຈະຕ້ອງໃຊ້ເພື່ອສົ່ງມອບຜົນໄດ້ຮັບ. ຍົກຕົວຢ່າງເຊັ່ນ, ພື້ນທີ່ອາດຈຳເປັນທີ່ຈະຕ້ອງເພີ່ມຈຳນວນປະຊາກອນຂອງຊະນິດພັນພືດພາຍໃນ 10 ປີ ນັບຈາກເລີ່ມຕົ້ນດຳເນີນການຊົດເຊີຍ. ເຊິ່ງເປັນແນວຄວາມຄິດທີ່ດີໃນການຕິດຕາມກວດກາພື້ນທີ່ທົດແທນຊີວະນານາພັນແບບຄົບຖ້ວນຢ່າງເປັນປົກກະຕິ. ເລີ່ມຕົ້ນກ່ອນທີ່ຈະເລີ່ມມີການດຳເນີນການທົດແທນຊີວະນານາພັນແບບຄົບຖ້ວນ, ຕົວຢ່າງເຊັ່ນ ທຸກໆປີ. ວິທີນີ້ຈຶ່ງມີຄວາມເປັນໄປໄດ້ທີ່ຈະບອກໄດ້ວ່າ ການເພີ່ມຊີວະນານາພັນນັ້ນເກີດຂຶ້ນໃນອັດຕາທີ່ໄວ້ວາງໃຈຫຼືບໍ່, ເຊິ່ງອາດຈະໝາຍຄວາມວ່າຈຳນວນທີ່ຈະຕ້ອງດຳເນີນການເພີ່ມຊີວະນານາພັນເພີ່ມເຕີມ. ເມື່ອເຖິງໄລຍະເວລາທີ່ການທົດແທນຊີວະນານາພັນແບບຄົບຖ້ວນ ຈຳເປັນຕ້ອງສົ່ງມອບຜົນການເພີ່ມຊີວະນານາພັນ, ການທົດແທນຊີວະນານາພັນແບບຄົບຖ້ວນຍັງຄົງຕ້ອງມີການກວດສອບເພື່ອຮັບປະກັນວ່າຜົນໄດ້ຮັບຈາກການດຳເນີນການຊົດເຊີຍຈະຍັງຄົງຢູ່. ເຊິ່ງນີ້ແມ່ນຍ້ອນວ່າ ໂດຍປົກກະຕິແລ້ວ, ການທົດແທນຊີວະນານາພັນແບບຄົບຖ້ວນຈະຕ້ອງມີການເພີ່ມຊີວະນານາພັນທີ່ຄົງຢູ່ໃນໄລຍະເວລາທີ່ເທົ່າກັບການສູນເສຍຊີວະນານາພັນທີ່ມີການທົດແທນ ແລະ ນັ້ນມັກຈະໝາຍເຖິງຕະຫຼອດໄປ. ການກວດສອບພື້ນທີ່ທົດແທນຊີວະນານາພັນແບບຄົບຖ້ວນ ແມ່ນມີຄວາມຈຳເປັນໃນການປະເມີນຄວາມສຳເລັດຂອງການທົດແທນຊີວະນານາພັນແບບຄົບຖ້ວນ, ແຕ່ມັນກໍຍັງບໍ່ພຽງພໍ. ນອກຈາກນີ້, ພວກເຮົາກໍຍັງຈຳເປັນທີ່ຈະຕ້ອງຕິດຕາມກວດກາການສູນເສຍຊີວະນານາພັນຈາກການພັດທະນາ, ເຊິ່ງອາດຈະແຕກຕ່າງໄປຈາກທີ່ໄດ້ຄາດຄະເນໄວ້. ຕາມປົກກະຕິແລ້ວ, ການສູນເສຍຊີວະນານາພັນຈາກການພັດທະນາຈະໄດ້ຮັບການປະເມີນຜົນໂດຍເປັນພາກສ່ວນໜຶ່ງຂອງການປະເມີນຜົນກະທົບທາງດ້ານສິ່ງແວດລ້ອມ ແລະ ສັງຄົມບາງຮູບແບບ, ແລະ ການຄາດຄະເນເຫຼົ່ານີ້ນຳໃຊ້ເພື່ອກຳນົດຈຳນວນຜົນປະໂຫຍດການທົດແທນຊີວະນານາພັນແບບຄົບຖ້ວນທີ່ຕ້ອງການ. ເຖິງຢ່າງໃດກໍຕາມ, ສິ່ງທີ່ມີຄວາມສຳຄັນກໍຄືຈະຕ້ອງກວດສອບວ່າຂໍ້ສົມມຸດຕິຖານເຫຼົ່ານີ້ຖືກຕ້ອງ ແລະ ເພື່ອຮັບປະກັນວ່າການສູນເສຍຊີວະນານາພັນໃນພື້ນທີ່ການພັດທະນາ ແລະ ການເພີ່ມຊີວະນານາພັນໃນພື້ນທີ່ທີ່ມີການທົດແທນຊີວະນານາພັນແບບຄົບຖ້ວນນັ້ນໄດ້ຮັບການວັດແທກໃນລັກສະນະດຽວກັນ ດ້ວຍການນຳໃຊ້ຂໍ້ສົມມຸດຕິຖານທີ່ສອດຄ່ອງກັນ. ຖ້າບໍ່ເຊັ່ນນັ້ນ, ອາດບໍ່ສາມາດທີ່ຈະສາມາດສົມທຽບການສູນເສຍຊີວະນານາພັນ ແລະ ການເພີ່ມຊີວະນານາພັນ ແລະ ບໍ່ສາມາດກວດສອບຄວາມສຳເລັດຂອງການທົດແທນຊີວະນານາພັນແບບຄົບຖ້ວນໄດ້. ອີກປະເດັນໜຶ່ງທີ່ມີຄວາມສຳຄັນທີ່ຈະຕ້ອງໄດ້ພິຈາລະນາເມື່ອປະເມີນການທົດແທນຊີວະນານາພັນແບບຄົບຖ້ວນ ແມ່ນຂະໜາດຂອງການປະເມີນຜົນ. ການປະເມີນລະດັບພື້ນທີ່ ເຊັ່ນດຽວກັນກັບທີ່ພວກເຮົາໄດ້ອະທິບາຍໄວ້ໃນທີ່ນີ້ ແມ່ນນຳໃຊ້ເພື່ອກຳນົດຖ້າວ່າເມື່ອໃດທີ່ມີການພັດທະນາໃດໜຶ່ງ ແລະ ການທົດແທນຊີວະນານາພັນແບບຄົບຖ້ວນທີ່ກ່ຽວຂ້ອງບໍ່ສາມາດບັນລຸການທົດແທນຊີວະນານາພັນເທົ່າເດີມ. ແຕ່ວ່າພວກເຮົາຍັງອາດທີ່ຈະຕ້ອງມີການປະເມີນຜົນປະສິດທິພາບດ້ານນະໂຍບາຍການທົດແທນຊີວະນານາພັນແບບຄົບຖ້ວນ ຫຼື ໂຄງການທົດແທນຊີວະນານາພັນແບບຄົບຖ້ວນ, ເຊິ່ງການຊົດເຊີຍຈຳນວນຫຼາຍກຳລັງດຳເນີນການຢູ່. ໃນກໍລະນີນີ້ ຈຶ່ງຈຳເປັນທີ່ຈະຕ້ອງມີການພິຈາລະນາເຖິງການສູນເສຍຊີວະນານາພັນທັງໝົດຈາກການພັດທະນາ ແລະ ການເພີ່ມຊີວະນານາພັນຈາກການຊົດເຊີຍທີ່ກ່ຽວຂ້ອງ ແລະ ມີຈຸດມຸ່ງໝາຍເພື່ອເບິ່ງວ່າການທົດແທນຊີວະນານາພັນເທົ່າເດີມເກີດຂຶ້ນໃນລະດັບຂອງໂຄງການທົດແທນຊີວະນານາພັນແບບຄົບຖ້ວນຫຼືບໍ່ ແລະ ເມື່ອໃດ. ສິ່ງນີ້ຈະສາມາດລະບຸໄດ້ວ່າ ນະໂຍບາຍການທົດແທນຊີວະນານາພັນແບບຄົບຖ້ວນດຳເນີນການໂດຍລວມຄືແນວໃດ ແລະ ຈຳເປັນທີ່ຈະຕ້ອງມີການປ່ຽນແປງນະໂຍບາຍເພື່ອຮັບປະກັນວ່າຈະມີການທົດແທນຊີວະນານາພັນເທົ່າເດີມ. ໂດຍຫຼັກການແລ້ວ, ຜົນໄດ້ຮັບຂອງການຕິດຕາມກວດກາ ແລະ ການປະເມີນຜົນການທົດແທນຊີວະນານາພັນແບບຄົບຖ້ວນ ຈະຖືກບັນທຶກໄວ້ໃນປຶ້ມລະບຽບການຊົດເຊີຍສາທາລະນະ. ສິ່ງນີ້ຄວນເກັບບັນທຶກຂໍ້ມູນກ່ຽວກັບການທົດແທນຊີວະນານາພັນແບບຄົບຖ້ວນ ແລະ ການພັດທະນາທີ່ກ່ຽວຂ້ອງ, ເຊິ່ງລວມເຖິງສະຖານທີ່, ລັກສະນະຊີວະນານາພັນທີ່ສຸມໃສ່ ແລະ ການເພີ່ມຊີວະນານາພັນຈາກການທົດແທນຊີວະນານາພັນແບບຄົບຖ້ວນທີ່ຈຳເປັນເພື່ອໃຫ້ສາມາດບັນລຸຜົນ. ສິ່ງນີ້ແມ່ນມີຄວາມສຳຄັນ ເນື່ອງຈາກຊ່ວຍໃຫ້ນັກຄົ້ນຄວ້າ ແລະ ສາທາລະນະຊົນທົ່ວໄປສາມາດກວດສອບວ່າແຕ່ລະການຊົດເຊີຍ ແລະ ນະໂຍບາຍໂດຍລວມໄດ້ມີການດຳເນີນການຄືແນວໃດ ແລະ ບັນລຸຕາມເປົ້າໝາຍດັ່ງທີ່ໄດ້ກຳນົດໄວ້ຫຼືບໍ່, ເຊັ່ນວ່າ ການທົດແທນຊີວະນານາພັນເທົ່າເດີມ. ດ້ວຍວິທີທາງນີ້, ພວກເຮົາສາມາດໃຫ້ຄຳແນະນຳສຳລັບການປັບປຸງດ້ານການອອກແບບ ແລະ ການຈັດຕັ້ງປະຕິບັດການທົດແທນຊີວະນານາພັນແບບຄົບຖ້ວນ ແລະ ໂຄງການ ແລະ ນະໂຍບາຍທີ່ເປັນແນວທາງໄດ້.